ແຫ່ຊ້າງຮຽງເກີຍ, ກິດຈະກຳທີ່ຂາດບໍ່ໄດ້ໃນການປ່ຽນສັກກະລາດປີເກົ່າໄປສູ່ປີໃໝ່ຂອງຫຼວງພະບາງ. ສະໜັບສະໜູນຂ່າວໂດຍ ເປັບຊີ. ຕອນເຊົ້າວັນທີ 13 ເມສາ 2026 ຢູ່ນະຄອນຫຼວງພະບາງ, ເມືອງມໍລະດົກໂລກໄດ້ຈັດພິທີແຫ່ຊ້າງຮຽງເກີຍ, ເຊິ່ງເປັນພິທີກຳຂອບລາ ຫຼື ບອກກ່າວການປ່ຽນສັກກະລາດປີເກົ່າໄປສູ່ສັກກະລາດ ຫຼື ສັງກາດປີໃໝ່ ຕາມຄວາມເຊື່ອຖືມາແຕ່ບູຮານນະການ. ສຳລັບຄວາມໝາຍຄຳວ່າຊ້າງຮຽງເກີຍ, ສະໄໝກ່ອນແມ່ນການແອບຊ້າງກ່ອນເຂົ້າສູ່ສະໜາມຮົບ, ໂດຍມີຄຳເວົ້າບາງຕອນໃນພິທີຮຽງເກີຍນັ້ນວ່າ ສັງກາດ, ສັງຂານໃໝ່, ເຈົ້າຜູ້ໃຫຍ່, ທ້າຍປີ, ທ້າຍເດືອນ, ເຈົ້າມຶງໃສ່ເສື້ອສີແລ້ໃຫ້ມຶງຈຳ, ເຈົ້າມຶງໃສ່ເສື້ອສີດຳໃຫ້ມຶງຈື່, ຈື່ຢ່າຫຼັງ, ສັ່ງຢ່າລືມ, ຈື່ໃສ່ປຸມພາໄວ້, ຈື່ໃສ່ໄສ້ຜານອນ, ໃຫ້ເຈົ້າອວຍໜ້າມາສູ່, ໃຫ້ເຈົ້າໝັ້ນຍືນແສນປີ, ຄ້ຳບ້ານມູນເມືອງນີ້ແຫຼ. ເວລາອອກສູ້ຮົບນັ້ນ, ເຈົ້າຢ່າໄດ້ງວກຊ້າຍງວກຂວາ, ໃຫ້ໄປໜ້າຕິກໆ. ຄັນໄດ້ຍິນສຽງຄົນຮ້ອງໂຫ່ແຊວຢູ່ທາງໜ້າ, ແມ່ນສັດຕູ. ຊ້າງເປັນສັດໃຫຍ່ຄູ່ບ້ານຄູ່ເມືອງລາວ. ໃນປາງສົງຄາມ, ຄົນສ່ວນໃຫຍ່ນຳໃຊ້ຊ້າງເປັນພາຫະນະສູ້ຮົບ. ຄຳວ່າຮຽງ ໝາຍເຖິງ ທຽບ, ຕິດ, ແປະ, ຫຍັບເຂົ້າໃສ່ກັນ ແລະ ຄຳວ່າເກີຍ ແມ່ນຄຳສັບທີ່ໄດ້ມາຈາກພາສາກຶມມຸ ທີ່ໝາຍເຖິງ ລະບຽງ, ເຊຍ ຫຼື ຊານຂອງເຮືອນທີ່ຍົກໃຫ້ສູງຂຶ້ນ. ອີກຄວາມໝາຍໜຶ່ງ, ແຫ່ຊ້າງຮຽງເກີຍ ເປັນພິທີສ່ຽງທາຍໃນປີນັ້ນວ່າ ເປັນປີທີ່ດິນຟ້າອາກາດ, ສະພາບການບ້ານເມືອງ ຈະອຳນວຍຄວາມສະດວກ ຫຼື ຫຍຸ້ງຍາກຫຍັງແດ່. ຈະເກີດຂຶ້ນກັບບ້ານເມືອງ ແລະ ບັນດາພົນລະເມືອງ ເພື່ອຈະອາໄສດິນຟ້າອາກາດໃນການເຮັດກະສິກຳ, ເພື່ອຈະກະກຽມຮັບມືກັບເຫດການທີ່ຈະເກີດຂຶ້ນ, ໃຫ້ມີສະຕິລະວັງຕົວ. ໃນພິທີຊ້າງຮຽງເກີຍ ຈະມີພືດພັນທັນຍາຫານຫຼາຍຢ່າງໃຫ້ຊ້າງກິນ ເພື່ອສ່ຽງທາຍການກິນຂອງຊ້າງ ເຊັ່ນ ຫຍ້າ, ກ້ວຍ, ອ້ອຍ, ຖົ່ວ, ງາ, ເຫຼົ້າ, ເຂົ້າຕົ້ມ, ເຂົ້າໜົມ, ເຂົ້າໂຄບ, ເຂົ້າຂຽບ ແລະ ອື່ນໆ ຕາມຄວາມເຊື່ອ. ຖ້າປີໃດຊ້າງກິນຫຍ້າ, ກິນກ້ວຍ, ກິນອ້ອຍ ກໍຈະພະຍາກອນວ່າ ປີນັ້ນດິນຟ້າອາກາດ, ສະພາບການບ້ານເມືອງກໍຈະສະຫງົບສຸກຮົ່ມເຢັນ, ນ້ຳຟ້ານ້ຳຝົນກໍຈະອຸດົມສົມບູນ. ຖ້າປີນັ້ນຊ້າງກິນເຫຼົ້າ ກໍຈະພະຍາກອນວ່າ ບ້ານເມືອງຈະມີອຸປະສັກເຫຼົ່ານີ້ເປັນຕົ້ນ. ປີນີ້ຂະບວນເລີ່ມຈາກໜ້າຫ້ອງວ່າການແຂວງ, ມີຊ້າງເຂົ້າຮ່ວມຂະບວນແຫ່ຈຳນວນຫ້າເຊືອກ ຫຼື ໂຕ, ນຳພາຂະບວນໂດຍການນຳຂອງແຂວງ ແລະ ນະຄອນຫຼວງພະບາງ ແລະ ມວນຊົນຊາວຫຼວງພະບາງ, ຊຶ່ງໄດ້ເລີ່ມຂະບວນແຫ່ຈາກໜ້າຫ້ອງວ່າການແຂວງ, ນຳຊ້າງມາຮຽງເກີຍຢູ່ວັດໃໝ່ສຸວັນນະພູມມາລາມ. ຈາກນັ້ນໄດ້ເຄື່ອນຂະບວນໄປວັດຊຽງທອງ, ພ້ອມທັງເຮັດພິທີສູ່ຂວັນຊ້າງຢູ່ລານເກີຍຊ້າງວັດຊຽງທອງຕື່ມອີກ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.